ຕ້ອນຮັບທຸກທ່ານເຂົ້າສູ່ລາຍການ Smile Kitchen ຊິມໄປຍິ້ມໄປກັບພວກເຮົາສອງຄົນ. ສະບາຍດີເຊຟນາ. ສະບາຍດີນິມ. ໂດຍ ມາພົບມາພໍ້ກັນເປັນປະຈຳເລີຍເນາະ, ໂດຍນິມ ແລະ ເຊຟນານີ້ຈະມາປຸງແຕ່ງອາຫານໃຫ້ທຸກຄົນນີ້ຮຽນຮູ້ໄປພ້ອມໆກັນເລີຍ. ເຈົ້າ ແມ່ນແລ້ວ, ມື້ນີ້ອາຫານຂອງເຮົາຊິເປັນອາຫານແບບສະບາຍໆ ພວກໄວລຸ້ນມັກກິນ. ໂດຍ ແລ້ວກໍເຫັນຫຼາຍໆຄົນໄປ ທຸກຮ້ານຊິມີເນາະ ມີໝີ່ ມີເຝີ ມີເຂົ້າປຸ້ນ. ມື້ນີ້ເຮົາຊິນຳສະເໜີອາຫານອັນໜຶ່ງທີ່ວ່າງ່າຍໆ ແຕ່ວ່າມັນຊິເປັນສະໄຕເຊຟນາໜ້ອຍໜຶ່ງ. ອໍ ເວົ້າງ່າຍໆ ອາດຊິແຕກຕ່າງໜ້ອຍໜຶ່ງເນາະ. ໂດຍ ເວົ້າງ່າຍໆ ກໍຄືເປັນເມນູແບບຈານດຽວເນາະ, ຜູ້ໃດທີ່ວ່າແບບບໍ່ຕ້ອງໄປຫຍຸ້ງຍາກ ແບບວ່າສັ່ງນັ້ນສັ່ງນີ້ ສັ່ງອັນດຽວຈົບເລີຍ. ຈົບເລີຍ ແມ່ນແລ້ວ. ເນາະ ມື້ນີ້ເປັນເມນູຫຍັງນີ້? ມື້ນີ້ເປັນເມນູທີ່ວ່າເຮົາເອົາຂອງເພິ່ນມາກິນເນາະ, ອາຫານ ໂດຍ ຂົ້ວເຝີ ຂົ້ວໝີ່ ແມ່ນອາຫານຈີນ ແຕ່ວ່າເຮົາກໍສາມາດເອົາມາປຸງແຕ່ງໃຫ້ມັນເປັນມິກແບບລາວ ແບບລາວເຮົາເຈົ້າ. ໂດຍ ມື້ນີ້ເຮົາຊິເຮັດໝີ່ກອບ ໝີ່ກອບ ລາດໜ້າ, ແຕ່ວ່າໝີ່ກອບຂອງເຮົາຊິບໍ່ແມ່ນໝີ່ກອບຊະນິດໄປທອດ. ເຮົາຊິລົດນ້ຳມັນໂຕນີ້ລົງ, ແລ້ວສະນັ້ນເຮົາຊິເອົາໝີ່ນີ້ມາລວກໜ້ອຍໜຶ່ງສາກ່ອນ ແລ້ວເຮົາຊິມາຂົ້ວໂດຍທີ່ວ່າໃຫ້ມັນກອບຢູ່ໃນກະທະໄປເລີຍເອງ. ອໍ ໂດຍ ບໍ່ຕ້ອງໄປໃສ່ທອດນ້ຳມັນ. ນີ້ເນາະ ເປັນການທີ່ວ່າລົດນ້ຳມັນເນາະ ບໍ່ຕ້ອງກິນນ້ຳມັນຫຼາຍ ວ່າຊັ້ນຊະເນາະ. ວັດຖຸດິບເຮົາມີຫຍັງແດ່ເຊຟ? ວັດຖຸດິບຂອງເຮົາກໍມີ ວັດຖຸດິບຂອງເຮົາມື້ນີ້ເນາະ ຕົ້ນຕຳລັບກໍຕ້ອງແມ່ນເສັ້ນໝີ່ເຫຼືອງ ທີ່ວ່າເຮົາຊິໃຊ້ເປັນໂຕພະເອກ. ໂຕປະກອບກໍຊິມີໝູ, ມື້ນີ້ເຮົາຊິຜັດ ຂົ້ວໃສ່ກັບຜັກ ລາດໜ້າໝູ ເຂົາເຈົ້າເອີ້ນເນາະ. ແລ້ວຜັກເຮົາກໍຊິມີຜັກກາດນາ ແຄຣອດ ເຫັດ ແລ້ວແຕ່ເຮົາຊິໃສ່. ໃຜມັກຜັກໃດກໍ ໃຜບໍ່ມັກຜັກຫອມກໍບໍ່ໃສ່ຜັກຫອມ, ຜູ້ໃດມັກຜັກຫຼາຍໆກໍໃສ່ຜັກນັ້ນໄດ້. ຖືວ່າມີຜັກຫຍັງຢູ່ຕູ້ເຢັນສາມາດມາ ໃສ່ໄດ້ເລີຍ ປະກອບໄດ້ເລີຍ. ເຈົ້າ ໂດຍ ແລ້ວກໍເຄື່ອງປຸງ ເຄື່ອງປຸງກໍຊິມີນ້ຳມັນຫອຍໜ້ອຍໜຶ່ງເນາະ ແລ້ວກໍແປ້ງມັນເພື່ອຄວາມລື່ນຂອງໜ້າ ລາດໜ້າ. ໂດຍ ຊີອິ້ວໜ້ອຍໜຶ່ງ ນ້ຳຕານໜ້ອຍໜຶ່ງ ແລ້ວກໍມີນ້ຳມັນ ແລ້ວກໍນ້ຳຊຸບ. ຖືວ່າບໍ່ມີຫຍັງຍາກເລີຍ. ບໍ່ມີຫຍັງຍາກເລີຍເນາະ. ເພື່ອບໍ່ເປັນການເສຍເວລາ ເຮົາມາເລີ່ມຕົ້ນຂັ້ນຕອນທຳອິດກັນເລີຍວ່າຊິຍາກຊິງ່າຍສ່ຳໃດ ມາປຸງແຕ່ງພ້ອມໆກັນ. ເຈົ້າ ເລີ່ມຕົ້ນທຳອິດເຮົາກໍຕ້ອງມາຈັດການກັບໂຕໝີ່ນີ້ສາກ່ອນເນາະ. ເຮັດຈັ່ງໃດ? ໝີ່ນີ້ເຮົາຊິໃຫ້ຜ່ານການລວກໜ້ອຍໜຶ່ງ ແລ້ວເຮົາຄ່ອຍມາດາດ ເພື່ອໃຫ້ຄວາມສຸກຂອງມັນສະເໝີຕົ້ນສະເໝີປາຍ. ເພາະວ່າຄັນເຮົາເອົາໝີ່ນີ້ໄປດາດເລີຍ ຫຼືວ່າທັນທອດເລີຍຫັ້ນໄດ້ ແຕ່ຖ້າວ່າຊິເຮັດສະໄຕຂອງເຊຟນານີ້ ແມ່ນເຮົາຕ້ອງໄດ້ລວກໃຫ້ມັນສຸກສາກ່ອນ ແລ້ວເຮົາຄ່ອຍມາດາດ. ໂດຍທີ່ວ່າໝີ່ນີ້ຍັງບໍ່ໄດ້ສຸກເທື່ອເນາະ. ເຈົ້າ ເຮົາມີການເລືອກໝີ່ແນວໃດຈຶ່ງຊິໃຫ້ແບບມັນສົດມັນໃໝ່? ຢູ່ລາວເຮົາເພິ່ນມີເສັ້ນໝີ່ ເພິ່ນເຮັດເສັ້ນໝີ່ ເສັ້ນໄຂ່ສົດໆໃໝ່ໆທຸກມື້ເຈົ້າ. ໂດຍ ແຕ່ວ່າໂຕນີ້ແມ່ນອັນເຮັດດ້ວຍໄຂ່ແມ່ນບໍ່? ເສັ້ນໝີ່ໃສ່ແປ້ງໝີ່ ແລ້ວກະເຂົາເຈົ້າໃສ່ໄຂ່ນຳໜ້ອຍໜຶ່ງ ມັນຊິມີຄວາມຫອມຂອງມັນ. ໃນໄລຍະທີ່ເຮົາລໍຖ້ານ້ຳໃຫ້ມັນຟົດຂຶ້ນມາ ເພື່ອຊິລວກໝີ່ ເຮົາຊິເອົາຊີ້ນໝູນີ້ເນາະ ມາ ໂດຍ ໝັກໜ້ອຍໜຶ່ງ ເພື່ອໃຫ້ໝູນຸ້ມຂຶ້ນໄປໜ້ອຍໜຶ່ງ. ຖ້າສົມມຸດວ່າໝູບໍ່ມີ ເອົາເປັນໄກ່ບໍ່ ທະເລ ໄກ່ກໍໄດ້ ໄດ້ເນາະ ຊີ້ນງົວກໍໄດ້ ແມ່ນຫຍັງກໍໄດ້. ທະເລກໍໄດ້. ໂອເຄ ນ້ຳຮ້ອນ ການລວກໝີ່ຂອງເຮົານີ້ ແປວ່າເຮົາລວກອອກມາປຶບ ແລ້ວເຮົາຊິທອດເລີຍ ເຮົາກໍບໍ່ຈຳເປັນຕ້ອງໄປຜ່ານຄວາມເຢັນອີກ ເພາະວ່າຫຼາຍຄົນອາດຊິຄິດວ່າລວກໝີ່ແລ້ວຕ້ອງໄປຜ່ານຄວາມເຢັນຫັ້ນນະ. ເຮົາຊິຮູ້ຈັ່ງໃດວ່າໝີ່ແບບສຸກໄດ້ທີ່ ຄວາມຈິງເສັ້ນໝີ່ເຂົາເຈົ້າປັ້ນອອກມານີ້ ຖືວ່າມັນກໍເກືອບສຸກລະ. ໂດຍ ອັນນີ້ໃຫ້ເຮົາລວກຜ່ານນ້ຳຮ້ອນຊື່ໆ. ເມນູນີ້ຖືວ່າເປັນເມນູທີ່ວ່າຮ້ານອາຫານທົ່ວໄປນີ້ກໍມີເລີຍ ເພາະວ່າເປັນເມນູຈານດຽວ. ແຕ່ຢູ່ເມືອງລາວບໍ່ຮູ້ສຶກວ່າຮ້ານໃດມີໂຕແບບນີ້ ແຕ່ວ່າຖ້າເປັນສະໄຕນີ້ແມ່ນຢູ່ຝຣັ່ງເສດ ທຸກຮ້ານຊິເຮັດຈັ່ງຊີ້. ຖືວ່າເປັນສູດຂອງເຊຟນາຢູ່ຝຣັ່ງເລີຍ. ເຈົ້າ ແມ່ນແຫຼະ. ສະເດັດນ້ຳ ແຕ່ວ່າເຮົາຊິບໍ່ຈຳເປັນໄປລ້າງນ້ຳອີກ ມັນຊິເສຍລົດຂອງໝີ່. ໝີ່ມັນມີຄວາມມັນໃນໂຕບໍ່? ແມ່ນລະ ແມ່ນລະ. ຫຼັງຈາກທີ່ເຮົາລວກໝີ່ອອກມາແລ້ວປຶບເນາະ ເຮົາກໍຊິເອົານ້ຳມັນໃສ່ກະທະ ແຕ່ວ່າເຮົາຊິບໍ່ຕ້ອງໃສ່ຫຼາຍໆ ແບບເຮົາທອດ. ໂດຍ ຕົວນີ້ເປັນນ້ຳມັນມະກອກ. ນ້ຳມັນມະກອກ ນ້ຳມັນທຳມະດາ. ຖ້າເຮົາໄປທອດອີງໃສ່ນ້ຳມັນແບບນີ້ແລ້ວ ມັນຈະຮູ້ສຶກແບບມີກິ່ນຫອມຂຶ້ນເນາະ. ມີກິ່ນຫອມ ແມ່ນລະ. ເຂົາເຈົ້າເອີ້ນວ່າດາດຫຼາຍກ່ອນເນາະ ດາດ ມັນຊິບໍ່ເປັນການທອດ. ຖ້າທອດເລື່ອງແມ່ນນ້ຳມັນຖ້ວມ. ແມ່ນລະ ຕ້ອງແມ່ນ ແລ້ວເຮົາກໍຊິບໍ່ແມ່ນແບບຜັດ ວ່າຊັ້ນເຖາະໄປ. ໂດຍ ເຮົາຊິອາໄສຄວາມກອບຂອງເສັ້ນໝີ່. ເຮົາທອດອັນນີ້ແລ້ວ ເຮົາກໍຊິເລີ່ມຜັດເຄື່ອງໄປເລີຍເນາະ ເພາະວ່າກິນໝີ່ຊິໃຫ້ແຊບກໍແມ່ນກິນຕອນຮ້ອນໆນີ້ແຫຼະເນາະ. ເພາະວ່າເຮົາບໍ່ໄດ້ໃສ່ເຄື່ອງປຸງຫຍັງເພີ່ມບໍ່? ເຮົາຊິເພີ່ມນ້ຳຊອສ ນ້ຳຊີອິ້ວ. ໂດຍ ແຕ່ວ່າຕ້ອງຜັດໝູໃຫ້ສຸກກ່ອນເນາະ. ຕ້ອງຜັດໝູໃຫ້ສຸກກ່ອນ ນີ້ກໍໄດ້ ເພາະວ່າເພື່ອຄວາມເຄັມຂອງ ເຮົາຂົ້ວໝູໃຫ້ສຸກພໍປະມານ ເຮົາກໍຊິເອົາຜັກລົງມາໃສ່ ເພາະວ່າເຮົາບໍ່ຕ້ອງການໃຫ້ໝູສຸກຈົນວ່າແຂງຈົນເກີນໄປ. ໃສ່ໄດ້ໝົດເລີຍ. ແຕ່ວ່າຜັກນີ້ເຮົາຕ້ອງໃສ່ແບບໃຫ້ມັນເປື່ອຍໆໝົດເລີຍບໍ່ ຫຼືວ່າແບບພໍແບບມັນໝາດກໍພໍ? ຜັກຊຸມນີ້ສາມາດກິນດິບກໍຍັງໄດ້. ເພາະວ່າຕ້ອງມີການມີນ້ຳແດ່ໜ້ອຍໜຶ່ງ. ຕ້ອງມີນ້ຳໜ້ອຍໜຶ່ງ ແຕ່ວ່າໃນນີ້ເຮົາຊິເປັນລາດໜ້າທີ່ວ່າບໍ່ມີນ້ຳຫຼາຍ. ໂດຍ ແຕ່ວ່າເຮົາກິນໝີ່ໝົດລະ ນ້ຳຊອສກໍຊິໝົດພໍດີ. ອັນຂະໜາດນີ້ປະມານຈັກຄົນນີ້? ປະມານສອງສາມຄົນ. ສອງສາມຄົນໄດ້. ໂດຍ ກິນໄດ້. ແຕ່ວ່າໝົດກອງຖ່າຍເຮົາກໍຊິກິນພໍຢູ່ບໍ່? ພໍຢູ່ອັນນີ້ ພໍຢູ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດຄົນ. ດຽວມາລາດເລີຍ. ລາດເລີຍເນາະ ອັນນີ້ເນາະ ລາດເຮົາກໍຊິໃຫ້ມີລົງໃນອາກາດນີ້ ໄດ້ກິນບໍ່? ຫອມ ຮູ້ສຶກວ່າຢາກກິນ ຫິວເຂົ້າເລີຍ. ເປັນເມນູຈານດຽວງ່າຍໆ ທີ່ວ່າໃຜກໍສາມາດໄປເຮັດກິນໄດ້ເນາະ. ນີ້ມີເຄີຍສັ່ງກິນແຕ່ຢູ່ຮ້ານ ແຕ່ບໍ່ເຄີຍຮູ້ວ່າຂັ້ນຕອນມັນແບບຄືຊິຍາກຂະໜາດ. ຢູ່ຮ້ານສ່ວນຫຼາຍເຂົາເຈົ້າຊິເຮັດງ່າຍ ເພາະເຂົາເຈົ້າຊິທອດໝີ່ໄວ້ແລ້ວ ວ່າຊິງ່າຍ ແມ່ນໆ ຊິງ່າຍກວ່ານີ້ຫຼາຍ. ດຽວເຮົາຈະມາຊີມກັນເນາະ ວ່າຝີມືເຮົາສອງຄົນເປັນແນວໃດ ທີ່ວ່າຊ່ວຍກັນສຳລັບເມນູຈານນີ້ເນາະ. ຕັ້ງຊື່ໃຫ້ມັນວ່າຈັ່ງໃດດີເຊຟນາ? ອັນນີ້ແມ່ນໝີ່ກອບລາດໜ້າໝູ. ໝີ່ກອບລາດໜ້າໝູ ແຕ່ວ່າເປັນໝູບໍ່ທຳມະດາ ເປັນໝູນຸ້ມ. ໝູນຸ້ມ ນີ້ທີ່ເຮົາ ເຈົ້າ ເຮົາຕ້ອງຊີມເບິ່ງເນາະ ມັນວ່າມັນຊິເປັນຈັ່ງໃດ. ຖ້າຜູ້ໃດມັກກໍສາມາດຊິເອົາຊອດບັກເຜັດນະ ມາກິນໃສ່ກັບກໍໄດ້. ໂດຍ ເຫັນເຂົາເຈົ້າແບບ ແມ່ນລະ ຊອຍບັກເຜັດ ກະທຽມ ອີ່ຫຍັງ ແມ່ນລະ ໃສ່ໄດ້ແມ່ນບໍ່? ຊອຍບັກເຜັດໃສ່ນ້ຳສົ້ມດອງກໍໄດ້. ເນາະ ເປັນຈັ່ງໃດກັນແດ່ທ່ານຜູ້ຊົມເນາະ ສຳລັບເມນູໝີ່ກອບໝູນຸ້ມຂອງເຊຟນາ ທີ່ວ່າເພິ່ນໄດ້ມາປຸງແຕ່ງໃຫ້ທຸກຄົນນີ້ໄດ້ຕິດຕາມກັນເນາະ. ຫວັງວ່າຈະຮຽນຮູ້ໄປພ້ອມໆກັນ. ແມ່ນແລ້ວ. ວິທີຂັ້ນຕອນກໍງ່າຍໆເລີຍ. ແມ່ນແລ້ວ ບໍ່ມີຫຍັງຍາກ. ບໍ່ມີຫຍັງຍາກ ແລ້ວເຮົາເຮັດກິນເອງ ເຮົາເຊື່ອໃນຝີມືຂອງເຮົາ. ໝີ່ກອບບໍ່ຈຳເປັນຕ້ອງມີໃສ່ແປ້ງນົງແປ້ງນົວ ໃສ່ນ້ຳມັນຫອຍ ໃສ່ຊີອິ້ວ ກໍມີຄວາມນົວໃນໂຕຢູ່ແລ້ວເນາະ. ແມ່ນແລ້ວ ແລະທ່ານຜູ້ຊົມທ່ານໃດທີ່ຢາກຈະໃຫ້ເຮົາປຸງແຕ່ງເມນູໃດເປັນພິເສດ ສາມາດບອກມາໄດ້ເນາະ ບອກມາໄດ້ ພາຍໃຕ້ຄອມເມັນຂອງພວກເຮົາ ຫຼືວ່າເຂົ້າໄປທີ່ເຟສບຸກແຟນເພຈຂອງພວກເຮົາກັບ Smile Kitchen ຊີມໄປຍິ້ມໄປ. ແຕ່ວ່າຕອນນີ້ເວລາຂອງພວກເຮົາກໍໃກ້ຈະໝົດລົງແລ້ວເນາະ. ກ່ອນຈາກລາກັນໄປ ຕ້ອງຂໍຂອບໃຈນ້ຳສະຫຼັດຄິວຮີ ເປັນໄດ້ທັງນ້ຳຊອສ ເປັນໄດ້ທັງນ້ຳສະຫຼັດໃນຂວດດຽວ ແລະຕ້ອງຂໍຂອບໃຈຕະຫຼາດບາຊາບີ ເປັນຕະຫຼາດໃຫຍ່ສູນລວມຂອງປະເທດລາວເລີຍກໍວ່າໄດ້. ຂໍຂອບໃຈ CSC ທີ່ວ່າເປັນບໍລິສັດສູນລວມເຄື່ອງຜະລິດຕະພັນ ຂາຍເຄື່ອງຄົວເຮືອນ ແລະກະດາຕາຄອມ ທີ່ວ່າໃຫ້ການສະໜັບສະໜູນຂອງພວກເຮົາເນາະ. ແລະຕ້ອງຂໍຂອບໃຈສະຖານທີ່ຖ່າຍທຳໃນມື້ນີ້ຈາກວິນລາແອໂບນັ້ນເອງເນາະ. ຕ້ອງຂໍຂອບໃຈມິດຮັກແຟນລາຍການທີ່ມາໃຫ້ກຽດຕິດຕາມຮັບຊົມລາຍການ. ສຳລັບມື້ນີ້ ນິມ ແລະ ເຊຟນາ ຕ້ອງຂໍໂຕລາກັນໄປກ່ອນ. ພົບກັນໃໝ່ໃນ EP ໜ້າ. ສະບາຍດີ. ສະບາຍດີ. Smile Kitchen.